ຄືຕອນນີ້ບັນຫາເນາະ ໜ້າຈະນ້ອງຊາຍບໍ່ໄດ້ຫົ່ມຜ້າຫົ່ມ ແລ້ວກໍນອນໜາວ ແລ້ວກໍມີບັນຫາໜ້ອຍໜຶ່ງ. ໂອ້ ໃຈຫາຍໝົດເລີຍ. ນີ້ ຕອນນີ້ເຮົາກໍນອນຢູ່ພີ້ ລໍຖ້າໃຫ້ມັນແຈ້ງກ່ອນ ລໍຖ້າໃຫ້ມັນແຈ້ງ ແລ້ວກໍປີ້ງນົກປີ້ງໜູຄ່ອຍກິນ ກິນແລ້ວຄ່ອຍກັບເນາະ. ໂອ້ ໃຈຫາຍໝົດ. ອໍ ມັນໜາວແຮງ ຄືນນີ້ນອນບໍ່ໄດ້. ປາໂທ້ ໜາວແທ້ນະວະ. ທຸກຄົນເຫັນບໍ່? ນີ້ຄືໂຕອ້ນ ໂຕອ້ນ ວິທີການຫາກິນແບບງ່າຍໆຂອງຊົນເຜົ່າລາຫູນີ້. ໄອ້ຍະ ໂອ້ ນັ້ນເດ້ ເສຍທັງຫົວ. ດູຄົນຈິງອະ. ໂອ້ຍ ລູກມັນແດ່. ໄອ້ຍະ ໂອ້ ລູກມັນ ລູກມັນ ໃສ່ບານແລ້ວກໍໂອ້ກິນນະ. ອາໂລຊິ ນະຮະ ອັນນີ້ຄືເຮົາເອີ້ນວ່າອ້ນດອກແຄມເນາະ. ຖ້າເປັນອ້ນ ອັນ ອ້ນໄຜ່ນີ້ມັນຈະໃຫຍ່ ເປັນອ້ນແກ້ມແດງນະ. ບໍ່ແມ່ນໂຕຕຸນເດີນີ້ເດີ ໂຕຕຸນຊະນິດໜຶ່ງ. ຫຼາຍຄົນນະ ພີ່ນ້ອງຝັ່ງໄທຫຼາຍຄົນບໍ່ ແບບວ່າຄົນໃນເມືອງອາດຈະບໍ່ຮູ້ເນາະ. ໂຕຕຸນນີ້ຊ່ຳນີ້ແຫຼະ ແຕ່ວ່າໂຕມັນແດງໆໄວ້ເດ້ ຂົນມັນສີເຫຼືອງໆ. ອັນນີ້ມັນໂຕລູກມັນຂອງອ້ນກາງ ອ້ນກາງ ຫຼືວ່າອ້ນດອກແຄມ. ຖ້າວ່າອ້ນແກ້ມແດງນີ້ມັນຊິໃຫຍ່ເນາະ. ຢູ່ງ່າຍໆ ຫາກິນງ່າຍໆ. ຂຸດຈັກບາດບໍ່ຮູ້ ສາມສີ່ສາມ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາອີກແລ້ວກັບການນອນປ່າ. ຄືທີ່ຈິງເຮົາບໍ່ໄດ້ກຽມມານອນນະ ແຕ່ວ່າບໍ່ໄດ້ ກັບບໍ່ທັນ ມັນເດິກໂພດ ແລ້ວກໍກາຍ ກໍເລີຍວ່າຕ້ອງໄດ້ນອນປ່າກັບນີ້ ນາຍພານລາຫູ ແຕ່ວ່າເປັນເວົ້າອາຄາສຸດຍອດເລີຍນີ້. ນີ້ ເຮົາຊິດັງໄຟແລ້ວກໍຊິນອນຕາມນີ້ແຫຼະ ບໍ່ໄດ້ກຽມອີ່ຫຍັງເດ້. ນີ້ ພໍດີເຮົາຂຸດອ້ນເນາະ ນີ້ເຫັນບໍ່ ຂຸດອ້ນແລ້ວມັນຄ່ຳ. ອາໂລ ຕອນນີ້ຊິດັງໄຟ ດັງໄຟ ແລ້ວກໍຊິຜິງໄຟນອນໃກ້ອັນເຕົາໄຟນີ້ແຫຼະ. ບັນຍາກາດ ໂອ້ຍ ໜາວ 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 ໜ້າໜາວ. ບໍ່ໄດ້ກຽມອີ່ຫຍັງມາ. ນີ້ແຫຼະ ບາງທີມັນກະ ນີ້ແຫຼະເນາະ ມັນບໍ່ເປັນໄປຕາມແຜນ ບາງເທື່ອກໍໄດ້ນອນແບບນີ້. ໂອ້ ນີ້ຄືການຜະຈົນໄພຂອງຈິງເລີຍ. ໄດ້ໂຕດຽວ ອ້ນນະ ຂຸດສາມຮູ. ໜາວແຮງ ຕ້ອງພະຍາຍາມກໍ່ໄຟໃຫ້ມັນແລ້ວໄວໆ ແລ້ວກໍຊິຜິງໄຟ ເຮົາຊິນອນຕາມນີ້ແຫຼະ. ຄືຕອນນີ້ບັນຫາເນາະ ໜ້າຈະນ້ອງຊາຍບໍ່ໄດ້ຫົ່ມຜ້າຫົ່ມ ແລ້ວກໍນອນໜາວ ແລ້ວກໍມີບັນຫາໜ້ອຍໜຶ່ງ. ຈະແຊ ຈະແຊ ໂທດ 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 ຈະຢູ່ ຖ້າຫາລູ ຫາລູເຖືອຢ່າຫຍັງ ໃຫ້ມີຢາບໍ່ ຢູ່ໃນ ໂທດ ຕົກໃຈໝົດ. ຢູ່ບໍ່ຢູ່ເວົ້າຄົນດຽວ ລະເມີ ນອນຫຼາຍ ນອນຫຼາຍຢູ່ປ່ານະ. ລະບົບປະສາດ ບໍ່ໄດ້ນອນພັກຜ່ອນອີ່ມແລ້ວກໍ ບວກກັບຄວາມໜາວເດ້ ນອນຫຼາຍເລີຍ ນອນບໍ່ອີ່ມໝົດຄືນ. ເອີ ຈິລະແຈ ລະແຈ ງາເຮີຈິງອະໄດ້ສາ. ເປັນຈັ່ງໃດຫົວໜ້າ ຕົກໃຈໝົດແມ່ນບໍ່? ກຳລັງໄປອັນ ຊອກອັນໄກ່ປ່າ ໄກ່ປ່າຂຶ້ນໄປນອນແລ້ວ ໃຫ້ມັນນອນຢູ່ຄົນດຽວນີ້. ມັນນອນຫຼາຍ ໃຈຫາຍໝົດ. ໂອ້ ບໍ່ຢູ່ກັບເນື້ອກັບຕົວເລີຍ. ອາໂລ ໂລ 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 ໃຈຫາຍໝົດເລີຍ. ຄິດວ່າແບບມີບັນຫາແມ່ນຫຍັງກ່ຽວກັບສຸຂະພາບບໍ່ຫັ້ນນະ? ຢ້ານ ສຸດທ້າຍບໍ່ແມ່ນນອນຫຼາຍ. ແລ້ວກໍອີກຢ່າງ ອັນຈຸດທີ່ເຮົານອນມັນມີບໍ່ແຮ່ນະ ມັນມີບໍ່ກົວນີ້ ເຮົາຂຶ້ນນອນຢູ່ເທິງບໍ່ກົວຫັ້ນ ເຮົາບໍ່ຮູ້. ຈະແຊ ຫາງາມີຕຸຕຸຖາມາເດ ໂນເມຍສຸແມຍາເດ ສຸແມລະ. ອາໂລ ກູເຊແມຍາ ຈໍຈໍ. ໂອ້ ມື້ນີ້ນີ້ຕົກໃຈແຮງ ຕົກໃຈວ່າເຮົາຢູ່ກຳລັງຊອກໄກ່ປ່ານອນຢູ່ຟາກນັ້ນນະ ແລ້ວກໍໄອ້ເຂີຍນີ້ກັບມາກ່ອນ ແລ້ວກໍວ່າລາວນີ້ຫາຍໃຈບໍ່ໄດ້ ຫາຍໃຈບໍ່ໄດ້ຊີ້ນະ ໄດ້ຍິນບໍ່ແຈ້ງເນາະ. ສຸດທ້າຍແມ່ນວ່າລາວນີ້ນອນຫຼາຍຫັ້ນນະ. ໂອ້ ໃຈຫາຍໝົດເລີຍ. ນີ້ ຕອນນີ້ເຮົາກໍນອນຢູ່ພີ້ ລໍຖ້າໃຫ້ມັນແຈ້ງກ່ອນ. ລໍຖ້າມັນແຈ້ງແລ້ວກໍປີ້ງນົກປີ້ງໜູຄ່ອຍກິນ ກິນແລ້ວຄ່ອຍກັບເນາະ. ໂອ້ ໃຈຫາຍໝົດ. ໂອ້ ຕອນນີ້ໂອເຄລະ ແບບວ່າໜາວຫັ້ນນະ ໜາວແລ້ວກໍເຜີຫຼັບໄປເນາະ ໄຟດັບແລ້ວກໍມັນໜາວແຮງເນາະ. ອໍ ຈະແຊເຮັດໃຫ້ຕົກໃຈສຸດ ນາຍພານຢູ່ໄດ້ບໍ່ໄດ້ ໃຈຫາຍໝົດເລີຍ. ໂອ້ ງາເທມາງຶ ງາແອມກາໂນເທນດູງາ ເບແມ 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 ອາຈຸຮໍຮໍ ອາຈຸຄຸຍ ອາຈຸຄຸຍ. ໂອ້ ຕົກໃຈໝົດ. ພໍເຮົາຢູ່ໄກແລ້ວກໍໄດ້ຍິນສຽງວ່າ ອ້າວ ມັນຈະແຊບໍ່ຫາຍໃຈນະ ຊີ້ນະ ຢ້ານແບບວ່າຫາຍໃຈບໍ່ອອກນະ ຊີ້ນະ. ສຸດທ້າຍບໍ່ແມ່ນວ່າຈະແຊໜາວຫັ້ນເນາະ. ໂນ ມີຈາຊູ ມີຈາງອຍນະ ງາໝໍ ໝໍເນາະ. ນີ້ແຫຼະທຸກຄົນ ບັນຫາເນາະ ເວລາມາ ຄືແບບເຮົາບໍ່ໄດ້ຕັ້ງໃຈມານອນປ່ານະ ແລ້ວກໍມັນຄ່ຳມັນກາຍໂພດ ແລ້ວກໍຝົນຕົກໜ້ອຍໜຶ່ງໄດ໋ ແລ້ວກໍບໍ່ຊ່າງກັບເນາະ ກໍເລີຍວ່ານອນເລີຍ ມັນບໍ່ໄດ້ກັບເນາະ ຈະແຊມັນໜາວແຮງນີ້. ດັງໄຟໃສ່ແລ້ວກໍດີຂຶ້ນລະ. ໂອ້ຍ ໃຈຫາຍເບິດເລີຍ. ອາຢາ ໃຈໝົດ. ຕອນນີ້ບັນຍາກາດຕອນເຊົ້າທຸກຄົນ ນີ້ ເມື່ອຄືນນີ້ເຮົານອນຢູ່ນີ້ໝົດຄືນ ນີ້ ໂອ້ໂທ້ ຕົກໃຈ ແລ້ວກັບໄປນີ້ຊິໄດ້ໄປຂ້າໄກ່ນ້ອຍມັດແຂນ ຍ້ອນນ້ອງຊາຍນີ້ ອາລະໂລໂລ ນອນປ່າແຫຼະ ນອນຫຼາຍ ໜາວແຮງໂພດ ອາລະໂລ. ຕອນນີ້ເຮົາກຳລັງເຮັດອາຫານນີ້ ຍ່າງອົ້ນ ແລ້ວນ້ອງຊາຍນີ້ຫິວເຂົ້າແຮງ ແລ້ວຍ່າງນົກກິນ. ບັນຍາກາດ 6 ໂມງ 7 ໂມງ 6 ໂມງແລງ 6 ໂມງເຊົ້າ ອາລະໂລໂລ. ນີ້ແຫຼະທຸກຄົນເດ້ ເວລາເຂົ້າພູເຂົ້າປ່າເນາະ ຖ່າຍຄລິບກໍບໍ່ເປັນລະບົບລະບຽບເນາະ ບໍ່ເປັນລະບຽບເລີຍ. ເຮົາຖ່າຍແບບວ່າລຽວໆເລີຍນະ. ອໍ ມັນໜາວແຮງ ຄືນນີ້ນອນບໍ່ໄດ້. ປາໂທ້ ໜາວແທ້ນະວະ. ໜາວກັນເລີຍ ໃສ່ນີ້ ໜາວຈົນນອນຝັນ ນອນຝັນຢູ່ປ່າກໍຢ້ານເນາະ. ດຽວຖ່າຍໄວ້ເນາະ. ນີ້ແຫຼະ ການໃຊ້ຊີວິດຢູ່ປ່າກໍຈະແບບວ່າງ່າຍໆເນາະ. ບາງທີແບບວ່າຄວາມສຸກຂອງຄົນເຮົາມັນກໍບໍ່ຄືກັນເດ້ທຸກຄົນ. ຫຼາຍຄົນຊິເບິ່ງວ່າ ໂອ້ ມັນເປັນແບບວ່າຍາກຈົນ ທຸກຍາກ ລຳບາກເນາະ, ແຕ່ທີ່ຈິງມັນກໍເປັນຄວາມສຸກອີກແບບໜຶ່ງຂອງຊາວລາຫູເດ້. ຂ້ອຍມັກສະໄຕການໃຊ້ຊີວິດຂອງເຂົາ. ຄ່ຳໃສ່ນອນຢູ່ຫັ້ນ ລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງຢູ່ປ່າ ແລ້ວກໍມີບ້ານ ແຕ່ລະຄອບຄົວນະ ມີເຮືອນຢູ່ປ່າເດ້ ມີບ້ານຢູ່ປ່າເດ້ ຢູ່ນີ້ນະ. ແລ້ວເຂົາມີເງິນມີຄຳຫຼາຍພວກນີ້ ໝູ ເປັດ ໄກ່ ງົວ ຄວາຍ ເຕັມ. ນີ້ ໂຕອົ້ນເຮົາຂຸດຢູ່ຫັ້ນ ຂຸດສາມໂຕ ໄດ້ສອງໂຕ. ໂອ້ຍ ບັນຍາກາດກໍໄພ ແລ້ວກໍເຂດທີ່ເຮົານອນນີ້ມັນມີທາດນະ ແຮ່ທາດນີ້ ໜ້າຈະເປັນຊືນໂຫ ດຽວທັບໃຫ້ເບິ່ງ ກົວເນາະ ພາສາໄທເອີ້ນວ່າກົວ ບໍ່ກົວ ເປັນບໍ່ແຮ່. ໜາວ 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 ໜາວ. ລາວ ອ້າຍເຂີຍນີ້ຢ້ານວ່າຊິເຈຍນ້ອງໄຊນີ້ກັບເນາະ ເຈຍຈັ່ງໃດ ເອົາຈັບເບິ່ງຊີບພະຈອນເປັນຫຍັງ ແບບຮ່າງກາຍເປັນຫຍັງ ປົກກະຕິບໍ່ເປັນຫຍັງຫັ້ນນະ ສຸດທ້າຍແມ່ນນອນຫຼາຍ ນອນຝັນ ລ້າງໜ້າດີເລີຍ. ໂອ້ ອີກຢ່າງມັນໜາວເນາະ ນອນບໍ່ໄດ້ ບໍ່ໄດ້ເອົາຜ້າຫົ່ມມາຫຍັງມາ. ໂອ້ ກິນເຂົ້າ ກິນເຂົ້າ ກິນເຂົ້າຢູ່ປ່າ ກິນຊົ່ວຄາວ ດຽວໄປຫາກິນອີກ ປັ່ນແລ້ວກໍໄປໄວໆ. ກິນເຂົ້າຢູ່ປ່າ ນົກຫຼາຍ ນົກນ້ອຍ. ນົກກິນໝາກໄຮຫຼາຍຫຼາຍ. ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດ ຢູ່ພີ້ໜາວເດີ ເຂົ້າໜ້າໜາວແທ້ໆລະ. ນ້ອງຊາຍນີ້ເປັນລາຫູ ທີ່ຈິງເປັນລາຫູ ແຕ່ວ່າເວົ້າອາຂ່າເກັ່ງກວ່າເຮົາ. ຜົວຢູ່ເມືອງລອງເລີຍ ມາເປັນເຂີຍຢູ່ນີ້. ພາສາລາຫູກັບພາສາອາຂ່າມີຄວາມຄ້າຍຄືກັນ ບາງຄຳ ສຳນຽງກໍຄືກັນ. ໂຕເຕົ້າເຮົານັ້ນສຸກແທ້. ເຮົາຖ່າຍວິດີໂອໄວ້ຢູ່ ຈະແຊໃຫ້ລາວເບິ່ງ. ຫຼັງຈາກກິນເຂົ້າອີ່ມແລ້ວ ເຮົາກໍພັກຜ່ອນ ເຮັດພາລະກິດປົດປ່ອຍ ຟິງໄຟ ເຮົາກໍຊິໄປເລາະປ່າຕໍ່ ໄປເຝົ້າໝາກໄຮ. ຕອນເຝົ້າໝາກໄຮບໍ່ໄດ້ ເພາະວ່າຕິດເລື່ອງອະ ຊ່ວງນີ້ນະ ຢູທູບເຄັ່ງຄັດ. ຂະໜາດສູບຢາຍັງບໍ່ໄດ້ລະ ສູບບຸຫຼີ່ນະບໍ່ໄດ້ລະ. ໂອ້ ບັນຍາກາດແບບນີ້ນີ້ ໜາວຢ່າງນີ້ ບໍ່ຢາກອອກຈາກອັນກອງໄຟ ຟິງໄຟແບບນີ້ແຫຼະ ບັນຍາກາດດີ ລົມແຮງໆ. ແນະນຳວ່າໃຫ້ນອນບ່ອນທີ່ມີໝາກຫີນໃຫຍ່ໆ ຫຼືວ່າບ່ອນທີ່ມີອັນຕົ້ນໄມ້ໃຫຍ່ໆເດີ ມັນດູດເດ້ ອັນຕະລາຍເດ້. ຜົມມີໝາກຫີນໃຫຍ່ນີ້ ມັນສ່ວນຫຼາຍຈະມີແຮ່ທາດ ຢູ່ພີ້ມີບໍ່ແຮ່ຫຼາຍໆ. ໄປ.